ບາຍດີ, ຂ້ອຍຊື່ວ່າ ເບໂຕ ວົງສາຫາລາດເນາະ. ມື້ນີ້ວັນທີ 1 ເດືອນ 8 2026 ຂ້ອຍຢາກຈະມາບອກວ່າ ຂ້ອຍເປັນນັກເທດ ຫາກະຮຽນໄດ້ 2 ປີ, ປີນີ້ເປັນປີທີ 2. ຂ້ອຍຢາກຈະມາບອກວ່າ ຂ້ອຍເຕີມເງິນໄປ 1,200 ໂດລາ, ຂ້ອຍຈະປັ້ນໄປພາຍໃນ 5 ປີໃຫ້ໄດ້ 100,000 ໂດລາ. ແລ້ວທຸກໆອາທິດ ຂ້ອຍຈະອັບເດດການເທດທຸກໆທິດ. ພາຍໃນ 5 ປີ ຂ້ອຍຈະປັ້ນພອດໃຫ້ໄດ້ 100,000 ຫຼຽນ. ອັນນີ້ຄືໝາຍເລກພອດຂອງຂ້ອຍເດີ. ຂ້ອຍຈະບໍ່ມີການປ່ຽນພອດ, ແມ່ນ 1540637 1540637 ເນາະ. ລະຕອນນີ້ຂ້ອຍເທດມາລະ ຂ້ອຍຕິດລົບຢູ່ປະມານ 50 ເປີເຊັນ, ຍັງເຫຼືອໃນພອດແມ່ນ 638 ໂດລາ. ພາຍໃນ 5 ປີ ຂ້ອຍຕ້ອງເຮັດໃຫ້ມັນໄດ້ 100,000 ໂດລາ. ຈະເທດໄປມື້ລະ 1 ເປີເຊັນ, ເດືອນໜຶ່ງກໍປະມານ 20 ເປີເຊັນເນາະ. ຂ້ອຍຈະອັບເດດຈຸດເຂົ້າ, ບໍ່ວ່າຈະເປັນແພ້ຫຼືເສຍ, ຂ້ອຍຈະອັບເດດທັງໝົດເລີຍ. ໃຜເທດຢູ່ ຫຼື ສົນໃຈໃນການເທດ ກໍລອງມາຕິດຕາມຂ້ອຍເບິ່ງເດີ. ແລະ ຖ້າຂ້ອຍເຮັດໄດ້ພາຍໃນ 5 ປີຮອດ 100,000 ໂດລາ, ຂ້ອຍຈະອອກມາໃຫ້ຄວາມຮູ້ຄົນ ແລ້ວໃຫ້ເທດໄດ້ດ້ວຍຕົວເອງ. ມາລອງກັນເບິ່ງວ່າເຮົາຊິເຮັດໄດ້ບໍ່. ດຽວນີ້ປີ 2026 27 28 29 30 31 2031 ວັນທີ 1 ເດືອນ 8 ເນາະ. ລອງເບິ່ງວ່າຊິເຮັດໄດ້ບໍ່. ຂ້ອຍຊິພະຍາຍາມເຕັມທີ່ ແລະ ຂ້ອຍເຊື່ອວ່າຂ້ອຍຕ້ອງເຮັດໄດ້. ຂ້ອຍອອກມາເຮັດຄລິບນີ້ກໍຍ້ອນວ່າຢາກໃຫ້ຜັກດັນຕົວເອງໃຫ້ມັນເກັ່ງຂຶ້ນ, ໃຫ້ມັນບັງຄັບຕົວເອງໃຫ້ມັນໄດ້ຂຶ້ນ, ໃຫ້ມັນກ້າເທດຫຼາຍກວ່ານີ້. ຂ້ອຍກໍຍັງບໍ່ເກັ່ງປານໃດຕອນນີ້, ແຕ່ຂ້ອຍເຊື່ອວ່າຂ້ອຍຈະພັດທະນາຕົວເອງ ແລະ ຕ້ອງເຮັດໃຫ້ໄດ້. ເປົ້າໝາຍຂອງຂ້ອຍຄື ໜຶ່ງ ຢາກຫາເງິນໃຫ້ລູກສາວຂ້ອຍ, ລູກສາວຂ້ອຍຫາກໍປີໜຶ່ງເນາະ, ໃຫ້ຫາເງິນໃຫ້ໄດ້ ປະສົບຜົນສຳເລັດໃນການເທດ ເພື່ອຊິມີເງິນໃຫ້ລູກສາວໄດ້ໄປຮຽນບ່ອນດີໆ. ສອງ ເປົ້າໝາຍຂອງຂ້ອຍຄືຢາກຊ່ວຍຄົນລາວ, ເພາະວ່າບ້ານເຮົາໂຮງຈັກໂຮງງານມັນໜ້ອຍ, ບໍ່ມີວຽກເຮັດງານທຳຫຼາຍ. ເຮົາຢາກໃຫ້ຄົນລາວເທດດ້ວຍຕົວເອງ ແລ້ວກໍນຳເງິນຈາກການເທດເຂົ້າມາໃນປະເທດຫຼາຍໆ. ຂ້ອຍຢາກຊ່ວຍປະມານ 100,000 ຄົນ. ຖ້າຂ້ອຍປັ້ນພອດສຳເລັດ, ຂ້ອຍຈະມາໃຫ້ຄວາມຮູ້ຄົນແນ່ນອນ. ຂອບໃຈ.